ພັກ ແລະ ລັດຖະບານ ມີແນວທາງທີ່ຊັດເຈນໃນການຫັນປ່ຽນການຜະລິດທີ່ພໍຢູ່ພໍກິນ ໄປສູ່ການຜະລິດກະສິກຳເປັນສິນຄ້າ ແລະ ທັນສະໄໝ. ຢ່າງໃດກໍຕາມ, ການຫັນປ່ຽນດັ່ງກ່າວ ແມ່ນຮຽກຮ້ອງໃຫ້ຊາວກະສິກອນມີຄວາມຮູ້ດ້ານເຕັກນິກການຜະລິດ, ມີແບບແຜນການຜະລິດທີ່ລະອຽດ, ຖືກຕ້ອງຕາມຄວາມຕ້ອງການຂອງຕະຫຼາດ, ມີມາດຕະການຫຼຸດຜ່ອນຄວາມສ່ຽງໃນການດຳລົງທຸລະກິດຕ່າງໆ ແລະ ມີທຶນຮອນທີ່ພຽງພໍ. ໃນຫຼາຍໆປີທີ່ຜ່ານມາເຫັນວ່າ ຊາວກະສິກອນຈຳນວນໜຶ່ງກໍສາມາດຫຼຸດພົ້ນອອກຈາກຄວາມທຸກຍາກ ແລະ ປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນຈາກການຫັນປ່ຽນດັ່ງກ່າວ. ແຕ່ຊາວກະສິກອນຈຳນວນບໍ່ໜ້ອຍ ພັດເປັນໄປໃນທາງກົງກັນຂ້າມ, ຈາກຄອບຄົວຮັ່ງມີອຸດົມສົມບູນ ກາຍເປັນຄອບຄົວທຸກຍາກຂາດເຂີນ ແລະ ມີໜີ້ສິນ. ສະນັ້ນ, ເພື່ອເປັນການຖອດຖອນບົດຮຽນ ແລະ ແນໃສ່ການຫັນປ່ຽນການຜະລິດຕາມແນວທາງຂອງພັກ ແລະ ລັດຖະບານ ທີ່ໄດ້ວາງໄວ້ຢ່າງຍືນຍົງ, ຈຶ່ງໄດ້ເຮັດວິດີໂອນີ້ຂຶ້ນມາ, ເຊິ່ງແນໃສ່ໃຫ້ຜູ້ຊົມໃຊ້ໄດ້ເຂົ້າໃຈເຖິງປັດໄຈທີ່ເຮັດໃຫ້ເກີດໜີ້ສິນ, ໂດຍຫວັງວ່າຈະເປັນການເຕືອນສະຕິໃຫ້ແກ່ຊາວກະສິກອນຄົນອື່ນໆ, ລວມທັງອົງການຈັດຕັ້ງທີ່ກ່ຽວຂ້ອງ ໃນການປັບປຸງດ້ານນະໂຍບາຍ ແລະ ໃຫ້ການຊ່ວຍເຫຼືອຊາວກະສິກອນທີ່ເປັນໜີ້ຕາມຄວາມເໝາະສົມ. ໂອ້ ຕອນນັ້ນມີກຳໄລດີ ຕອນນັ້ນນະ ມັນມີກຳໄລດີ ພໍເຮັດ ພໍໄປພໍມາ ຕົກ 2009 ນະ ຕົກ 2009 ນີ້ມາແລ້ວແມ່ນທາງໂຄງການ ອັນກຸ່ມລ້ຽງໝູນີ້ນະ ກໍເລີຍໄປເຂົ້າກຸ່ມລ້ຽງໝູນຳເພິ່ນ. ເຈົ້າ. ຄັນໄປເຂົ້າກຸ່ມລ້ຽງໝູນຳເພິ່ນແລ້ວນີ້ ເພິ່ນເລີຍມີເປົ້າໝາຍຊິເລັງໃສ່ອັນລ້ຽງໝູຮັບຕ້ອນຊີເກມນີ້ນະ ແລ້ວທາງລັດຖະບານເພິ່ນກໍມາຊ່ວຍປຸກລະດົມເອົາທຶນຮອນໃຫ້ພວກກຸ່ມລ້ຽງໝູ. ພວກກຸ່ມລ້ຽງໝູນີ້ກໍເລີຍວ່າມາເອົາເຮົານີ້ ເຮົາກໍເຄີຍເປັນສະໝັກເປັນສະມາຊິກນຳເພິ່ນ. ຄັນ ເຈົ້າ ສະມາຊິກນຳເພິ່ນແລ້ວ ເພິ່ນກໍລົງທຶນລົງຮອນໃຫ້ ເອົາທຶນໃຫ້ ເອົາໝູນ້ອຍໃຫ້ ເອົາຫົວອາຫານໃຫ້ ເພື່ອຊິ ແລ້ວກໍເລີຍມາຂະຫຍາຍຟາມເຂົ້າໄປອີກເປັນ 200 ໂຕ. ໝາຍວ່າເອົາຕາມຄວາມສາມາດເຈົ້າວ່າ ເຈົ້າໝູ 200 ໂຕເນາະ 200 ໂຕ ເພິ່ນກໍເອົາໝູເຂົ້າມາໃຫ້ 200 ໂຕໂລດ. ຟາມເຈົ້າສາມາດໄດ້ 100 ໂຕ ເພິ່ນກໍເອົາໃຫ້ເຂົ້າ 200 ໂຕ 100 ໂຕໂລດ ແບບນັ້ນນະ. ໂອ້ ແລ້ວຈຶ່ງມາໄລ່ກັນບັດນີ້ນະ. ເລື່ອງນີ້ເບິ່ງຄືວ່າຈະຈົບດ້ວຍດີ, ແຕ່ພັດເປັນໄປໃນທາງກົງກັນຂ້າມ. ສະມາຊິກຜູ້ລ້ຽງໝູທັງໝົດຈຳນວນ 148 ຄອບຄົວ ໃນເກົ້າຕົວເມືອງ ໃນສາມແຂວງ ປັດຈຸບັນມີໜີ້ສິນຫຼາຍກວ່າ 16 ຕື້ກີບ. ຈຶ່ງມາສະຫຼຸບກັນບັດສຸດທ້າຍຫັ້ນລະ ຫຼັງຈາກວ່າໝູມັນບໍ່ໄດ້ຂາຍໄດ້ຫຍັງລະຫັ້ນກໍເລີຍວ່າບັດນັ້ນລະມາສະຫຼຸບກັນຂອງພໍ່ນີ້ຕົກເປັນປະມານລ້ານກວ່າບາດ. ກູ້ເງິນເຂົາມີແຕ່ເອົາດິນໄຮ່ດິນນາໄປຄ້ຳປະກັນ. ດິນຄ້ຳປະກັນ. ອໍ ທີນີ້ເຂົາບີບແບບນີ້ນະ ເຂົາບີບໃຫ້ຂາຍວັດຖຸສິ່ງຂອງຫັ້ນແຫຼະ ໄປຖອກທະນາຄານ ບີບກໍເລີຍແຕ່ບີບແລ້ວໝົດແລ້ວ ບໍ່ມີເຮືອນຢູ່ ເຮືອນກໍຂາຍໄປໃສ່ທະນາຄານ. ແຕ່ກີ້ຫັ້ນເທົ່າໃດນີ້? 350. 150 ດຽວນີ້ເຫຼືອ 250. 200 350 ຂາຍ 200 ແລ້ວໄປໃຊ້ ກໍຖືຍັງເຫຼືອຢູ່ 100 ໜຶ່ງເນາະ. ດອກກໍຕ້ອງໄດ້ໃຊ້ອີກແດ່ເນາະ. ໂລໄດ້ໃຊ້ ຕາມທີ່ເພີ່ມຂຶ້ນມາ ທີນີ້ຍັງເປັນ 200 ເດ້ ທັງດອກທັງທຶນບວກເຂົ້າມາແລ້ວເປັນອັນນັ້ນ. ປັດຈຸບັນນີ້ຮອດກຳນົດສົ່ງແລ້ວ ບໍ່ມີອັນສົ່ງເພິ່ນແລ້ວ ດຽວນີ້ 500 ນະແມ່ ບໍ່ມີອັນສົ່ງເລີຍ. 500 ກວ່າລ້ານເນາະ. ແມ່ນ ດຽວນີ້ບໍ່ມີອັນສົ່ງເພິ່ນ ແຕ່ວ່າດອກເບ້ຍບໍ່ໄດ້ປະເພິ່ນເນາະ. ຮອດກຳນົດສົ່ງແລ້ວແມ່ບໍ່ມີສົ່ງດຽວນີ້ ແລະມີແຕ່ຫຼັກຊັບຄ້ຳປະກັນຫັ້ນ ແມ່ກໍໄປຍອມເພິ່ນແຫຼະ. ຄັນວ່າຫົວໜ້າຫັ້ນບໍ່ມີຕົນຊາດ ຊິເອົາຫຍັງກໍໄດ້ເອົາແລ້ວ ກໍຈຳເປັນ. ມັນບໍ່ ກໍຊິປະມານຢູ່ 5-6 ແສນບາດ ແມ່ນລະ. ສະເພາະອັນຂອງແມ່ນີ້ຕິດໜີ້ກອງທຶນນີ້ 800 800 ລ້ານ 800 ລ້ານ 800 ລ້ານກີບ. ເບິດກຸ່ມຂອງເຮົານີ້ເປັນໜີ້ທະນາຄານປັດຈຸບັນຈັກຕື້? 16 ຕື້ປາຍ ເບິດກຸ່ມ. ຢູ່ສອງສາມບັນຫາ. ໜຶ່ງ ຄວບຄຸມຕະຫຼາດລາຄາອັນນັ້ນ ລາຄາຊື້ຂາຍບໍ່ໄດ້. ສອງ ຄວບຄຸມລາຄາຫົວອາຫານບໍ່ໄດ້. ສາມ ວິທີການຄວບຄຸມໜີ້ສິນຂອງອັນພາກສ່ວນທີ່ມີໜ້າທີ່ຮັບຜິດຊອບໃນການອອກສິນເຊື່ອ ບໍ່ມີທິດທາງແນ່ນອນ ວ່າຊັ້ນຊະ. ເຈົ້າອອກສິນເຊື່ອແລ້ວ ລາວເຊີຍວ່າກະສິກອນນັ້ນຊິໄປເຮັດຈັ່ງໃດກໍຢ່າ. ມັນບໍ່ແມ່ນແນວນັ້ນເດ້ ແມ່ນຕົວະ. ເຂົາເຈົ້າຄວນຈະເຮັດຈັ່ງໃດ? ລະເຈົ້າຄວນມີການຕິດຕາມການນຳໃຊ້ສິນເຊື່ອໃຫ້ມັນຖືກຕ້ອງ ອັນໜຶ່ງ. ອັນສອງມາ ເຮັດແນວໃດເຮັດໃຫ້ການນຳໃຊ້ສິນເຊື່ອຫັ້ນ ໃຫ້ມັນໄດ້ກຳໄລ ແລ້ວຊາວກະສິກອນຈັ່ງຊິມີອັນມາຈ່າຍເຮົາຫັ້ນນະ ຈັກເທື່ອ. ຄັນເຮົາເວົ້າວ່າ ໂອ້ ດຽວນີ້ລາຄາຫົວອາຫານມັນຂຶ້ນເດ້ ໂອ້ ອັນນັ້ນຂ້ອຍບໍ່ມີສິດທີ່ຈະໄປຄວບຄຸມໄດ້ແນ. ລະໃຫ້ຂ້ອຍໄປເວົ້າກັບໃຜບັດນີ້ນະ? ໃຫ້ໄປເວົ້າກັບລັດຖະບານ ຂ້ອຍແຮ່ງຢ້ານແລ້ວ ຂ້ອຍຊິກ້າຂຶ້ນໄປຫາລັດຖະບານຢູ່ໃສ ແມ່ນບໍ່? ຄືບໍ່ຮູ້ຈັກ ກໍມີແຕ່ຂ້ອຍໄປຢືມນຳທະນາຄານນຳເຈົ້າ ຂ້ອຍກໍເວົ້ານຳເຈົ້ານີ້ແຫຼະ ແມ່ນຕົວະ. ດັ່ງນັ້ນທະນາຄານຕ້ອງມີພະແນກໜຶ່ງໃນການຄວບຄຸມສິນເຊື່ອ. ຕ່າງປະເທດເຂົາມີເບິດ ບໍ່ແມ່ນວ່າ ຫຼືລາວອາດຊິມີ ແຕ່ວ່າເຂົາເຈົ້າຍັງປະຕິບັດໜ້າທີ່ບໍ່ໄດ້ແບບສົມມາພາຄວນບໍ ຫຼືແນວໃດ? ພາກສ່ວນທີ່ເພິ່ນສົ່ງເສີມນີ້ ກໍຢາກໃຫ້ເພິ່ນຮັບຜິດຊອບນຳຫັ້ນແຫຼະ ເພາະວ່ານີ້ເດ້ ເພິ່ນລະດົມວ່າ ຕອນນັ້ນເພິ່ນເປີດກອງປະຊຸມວ່າ ຖ້າສົມມຸດວ່າໝູຢູ່ນະຄອນຫຼວງນີ້ນະ ບໍ່ພໍກິນນີ້ນະ ໃຫ້ພວກເຈົ້າຮັບຜິດຊອບ ໝູບໍ່ພໍປ້ອນຕະຫຼາດນະ. ບັດສຸດທ້າຍພວກເຮົາກໍມາເປີດກອງປະຊຸມກັນຢູ່ກຸ່ມໝູ ອັນນ່າ ແຂວງບໍລິຄຳໄຊ ໄປເປີດກອງປະຊຸມຢູ່ ອັນ ທ່າແຂກ ແລ້ວກໍມາຮ່ວມກຸ່ມກັນ ປັນມື້ກັນ ມື້ໃດໝູບໍລິຄຳໄຊມາ ມື້ໃດໝູວຽງຈັນເຂົ້າ. ຕອນນັ້ນວາງແຜນກັນລະອຽດ ສຸດທ້າຍກໍບໍ່ໄປຕາມເປົ້າໝາຍທີ່ວາງໄວ້. ແລະໃນນັ້ນ ໃນເມື່ອສະພາບຜົນກະທົບ ໝູເຮົາເປັນຂາຍແລ້ວ ທາງພາກສ່ວນການຄ້າ ເພິ່ນກໍບໍ່ໄດ້ປົກປ້ອງເລື່ອງລາຄາໃຫ້ພວກເຮົາ ແລະພວກເຮົາກໍມີເທົ່າໃດກໍໄດ້ຂາຍຫັ້ນແຫຼະ ໃຫ້ພໍ່ຄ້າມືກາງ ຈຳເປັນໄດ້ລຸກຄືນ. ເພິ່ນຄາດວ່າຊິໃຫ້ເຮົາຂາຍ 16 16 ແຕ່ຕົວຈິງແລ້ວໄດ້ຂາຍ 12 ໄດ້ຂາຍ 12. ຕົ້ນທຶນ 14 ເນາະ ຕົ້ນທຶນ 14 ຂາດທຶນ. ແລ້ວກະອັນຜົນກະທົບໂຕໜຶ່ງຫັ້ນກະຍ້ອນວ່າ ພວກເຮົານີ້ກູ້ຢືມທຶນມາແລ້ວ ທຶນນີ້ເປັນທຶນໄລຍະກາງ 2 ປີເຄິ່ງທີ່ເພິ່ນໃຫ້ພວກເຮົາ ແລ້ວດອກເບ້ຍກະ 7 ເປີເຊັນຕໍ່ປີ 7 ເປີເຊັນຕໍ່ປີນີ້ ແຕ່ເຮົາໄດ້ເສຍໃຫ້ທະນາຄານນີ້ 13 ເປີເຊັນ ເສຍ 13 ເປີເຊັນ ລະ 6 ເປີເຊັນໜຶ່ງລັດຖະບານຖົມຂຸມໃຫ້ ແຕ່ມາຮອດປັດຈຸບັນເພິ່ນກໍຍັງບໍ່ທັນຖົມຂຸມໃຫ້ເທື່ອ. ຖືວ່າເຮົາໄດ້ເສຍ ເຮົາໄດ້ເສຍ 13 ບໍ່ແມ່ນ 7 ບໍ່ແມ່ນ 7. ແຕ່ວ່າເວົ້າຄັນວ່າຊິລ້ຽງກໍລ້ຽງອີກບໍ່ໄດ້ແຫຼະ ເພາະວ່າ CP ມັນມາຕີຕະຫຼາດຈີນ ນັບແຕ່ປາ ໝູ ໝາກໄມ້ ຜັກ ຈີນເຮັດເບິດແລ້ວ ເຮົາເຮັດເຮົາກໍບໍ່ມີບ່ອນຂາຍດອກ ເນາະ ຄິດວ່າຄຸມເບິດ ຢຸດເຂົາໄດ້ ຄຸມເບິດ ມີແຕ່ວ່າເປັນໜີ້ນີ້ຊິເຮັດວິທີໃດຈັ່ງຊິຫຼຸດເທົ່ານັ້ນ. ບັນຫາໜີ້ສິນດັ່ງກ່າວ ໄດ້ເຮັດໃຫ້ຟາມຫຼາຍໆແຫ່ງຕ້ອງລົ້ມລະລາຍ. ບາງຄົນກໍຕ້ອງຂາຍດິນ, ຂາຍເຮືອນ ເພື່ອຊົດໃຊ້ໜີ້ສິນໃຫ້ທະນາຄານ. ບາງຄອບຄົວກໍເຮັດກິດຈະກຳການຜະລິດອື່ນໆ ເພື່ອຊົດໃຊ້ໜີ້ສິນເກົ່າ. ຫຼາຍຄອບຄົວກໍປະຮ້າງກັນ, ຕະຫຼອດເຖິງຕອມໃຈຕາຍຕາມໜີ້ສິນທີ່ມີ. ສະມາຊິກກຸ່ມໝູຂອງພວກເຮົານີ້ກະ ນອກຈາກການເປັນໜີ້ເປັນສິນ ແລ້ວກະອຸກໃຈ ແລ້ວກະຕາຍນີ້ສາມຄົນແລ້ວເດ້. ຕອມໃຈຕາຍ ຕອມໃຈຕາຍສາມຄົນ. ຢູ່ເມືອງນາຊາຍທອງນີ້ຜູ້ໜຶ່ງ ແລ້ວກະຢູ່ເມືອງວຽງຄຳນີ້ຜູ້ໜຶ່ງ ແລ້ວກະຢູ່ເມືອງທຸລະຄົມນີ້ຜູ້ໜຶ່ງ ສາມຄົນ. ດຽວນີ້ສະມາຊິກຫຼາຍຄົນ ຫຼາຍຕົວເມືອງ ແລະແມ່ນບໍ່ມີເຮືອນຢູ່. ຕົວຈິງຄືຢູ່ນາກຸງນີ້ກໍມີສອງຄອບຄົວ. ຂາຍເຮືອນເລີຍ. ໃຊ້ໜີ້ນະ ໃຊ້ໜີ້. ດິນດອນນີ້ຈັກເຂົາຊິມາຍຶດຍາມໃດກໍບໍ່ຮູ້. ດິນດອນນີ້ກໍແມ່ນຈັກເຂົາຊິມາຍຶດເອົາມື້ໃດກໍບໍ່ຮູ້. ທຸກຄົນເບິດໂຕລະ ເສຍເນື້ອເສຍໂຕ ເສຍເປັນບ້າກໍມີບາງຄົນ. ບ້ານເຮົານີ້ສອງຄົນໄດ້ເສຍຫົວເປັນບ້າ. ບໍ່ເຮັດຫຍັງ ມີແຕ່ເຂົ້າຄາຣາໂອເກະຮ້ອງເພງລູກດຽວ ເບິດ ເບິດໂຕເລີຍເນາະ ເບິດໂຕ. ປະກາດຂາຍດິນຂາຍດອນອັນນີ້ນີ້ລະ ແຕ່ມັນກໍບໍ່ທັນມີໃຜມາຊື້. ລົງ ກໍເລີຍວ່າບໍ່ຮູ້ຊິເຮັດຈັ່ງໃດ ກໍມາປັບປຸງ ຈັກຊິເຮັດຫຍັງບໍ່ຮູ້ຊິເຮັດ ກໍເລີຍເອົາຜັກອີ່ໂຮມ ເອົາໄຜ່ມາປູກກັນໄປ. ເຈົ້າ. ກະທຶນຮອນຢາກລ້ຽງປູລ້ຽງປານີ້ອີກຕື່ມແດ່ ກໍເລີຍວ່າບໍ່ມີທຶນມີຮອນ ກໍຊິຄ່ອຍເຮັດຄ່ອຍຫາໄປຈັ່ງຊີ້ແຫຼະ ກໍຕາມໄດ້ຮັບປາກເພິ່ນຊີ້ແຫຼະ. ໜີ້ສິນກໍຕ້ອງໄດ້ໃຊ້ເນາະ ເພິ່ນບໍ່ໄດ້ຍົກເວັ້ນໃຫ້. ການບໍ່ມາຍຶດເອົາ ເຮົາກໍບໍ່ໃຫ້ຍຶດລະ ຍໍ 16,000 ກັນຊຸມື້ນີ້ລະ ຄອງຄອຍຢູ່ຊີ້ລະ ວ່າຂໍນຳເດີຊີ້ລະ ຊ່ວຍລູກຊ່ວຍເຕົ້າອີກແດ່ ກໍໄດ້ຮ້ອງຂໍຊີ້ລະ. ແລ້ວກໍຢູ່ນີ້ກໍຢູ່ລໍຄອຍ ກໍຄືວ່ານອນເຝົ້າຄອກໝູເປົ່າ. ມີແຕ່ວ່າຝາກໃຫ້ຂັ້ນເທິງເພິ່ນນັ້ນເຫັນໃຈໄທເຮົາແດ່ ໄທເຮົາຢູ່ພີ້ກະລ້ຽງເປັດລ້ຽງໄກ່ ນອນເຝົ້າຄອກໝູ ລໍຖ້າທຶນຊ່ວຍເຫຼືອ ທີ່ຂະແໜງການລ້ຽງສັດ ກໍກະສິກຳປູກຝັງຫັ້ນ ຢາກໃຫ້ອວຍລົງມາຫາໄທເຮົາພີ້ແດ່ ເພາະວ່າຜູ້ລໍຖ້າຢູ່ພີ້ ວ່າຊັ້ນຊະ ມັນທຶນຄົງທີ່ມັນມີເບິດແລ້ວ ຍັງແຕ່ລໍຖ້າແຕ່ທຶນໝູນວຽນ. ເປັນຈັ່ງໃດກໍຂໍຮ້ອງນຳຂັ້ນເທິງ ໃຫ້ຍືດເວລາໃຫ້ ແລ້ວກະໃຫ້ຊ່ວຍເຫຼືອອີກຄັ້ງໜຶ່ງກ່ອນ. ກໍຢາກໃຫ້ທາງຂັ້ນເທິງເອົາໃຈໃສ່ເນາະ ນຳຊາວກະສິກອນ ແລະ ແຜນທາງຂັ້ນເທິງທາງພາກລັດເຮົາລະແມ່ນຊຸກຍູ້ແຕ່ຊາວກະສິກອນປູກຝັງລ້ຽງສັດ ມີແຕ່ຊຸກຢ່າງດຽວ ແລ້ວບໍ່ໃຫ້ຄວາມຊ່ວຍເຫຼືອທາງດ້ານອື່ນ ຄືວ່າມັນເປັນໄປບໍ່ໄດ້ເນາະ. ຢາກໃຫ້ພາກສ່ວນທີ່ກ່ຽວຂ້ອງຫັ້ນລົງຕິດຕາມເບິ່ງແດ່ເນາະ ດ້ານວິຊາການເນາະ ດ້ານທຶນຮອນນີ້ແຫຼະເນາະ ຕິດຕາມເບິ່ງນຳ ແລ້ວກໍດ້ານຕະຫຼາດຊີ້ນະ. ກໍຄັນເຮົາເຮັດໄປແລ້ວຕະຫຼາດບໍ່ມີສະໜອງ ກໍຕາຍຄືກັນ ທີ່ເຮົາຜະລິດໄປແລ້ວບໍ່ມີຄົນຂາຍອອກ. ມີຫຼາຍໆທ່ານກໍຖືວ່າຢູ່ນຳໂຕນີ້ແຫຼະ. ກໍຢາກໃຫ້ພາກສ່ວນກ່ຽວຂ້ອງເອົາໃຈໃສ່ແດ່ ພາກລັດເຮົາເອົາໃຈໃສ່ເນາະ. ຄັນວ່າສົ່ງເສີມເຮັດ ກໍຢາກໃຫ້ມີຕະຫຼາດ ມີວິຊາການມາດູແລນຳເນາະ. ວ່າ ສະເໜີເຖິງທາງຂັ້ນເທິງເພິ່ນເນາະ ເຮົາມີທຶນຄົງທີ່ຈັ່ງຊີ້ແລ້ວ ທີ່ເປັນໜີ້ເປັນສິນເຮົາກໍໃຊ້ບໍ່ໄດ້ ກໍຍອມຮັບ ຂໍຍືດເວລາໄປຍາວໆ ແລ້ວກໍຂໍໃຫ້ເພິ່ນຊ່ວຍເຫຼືອເຮົາອີກຄັ້ງໜຶ່ງ ໄລຍະຍາວຈັກ 5 ປີ ຂໍທຶນລົງມາໝູນວຽນ ທັງຊື້ໝູ ແລ້ວກໍທັງຊື້ປາ ແລ້ວເຮົາກໍຈັ່ງຊິຢູ່ລອດ ຈັ່ງຊິຄ່ອຍໃຊ້ໜີ້ເພິ່ນໄປໄດ້ ໄລຍະ 10 ປາຍປີຂ້າງໜ້າ.